ໂອ້ ໜ້າແດງຢູ່ ຫຍຸມໜ້າຕົວເອງນະ ນີ້. ໂອ້ຍ ໃຊ້ຄວາມຍາກມືເພິ່ນນະ ຄວາມບໍ່ບາຍ ມັນບໍ່ໄດ້ກຳນຳແບມແຊງໆນີ້ນະ ໃຫ້ເອົາເຂົ້າ ຫາຍແລ້ວ ຫາຍເດ້ ບໍ່ຢາກໃສ່ຖົງມື ບໍ່ຢາກໃຫ້ໃສ່. ໂອ້ ເອົາໄວ້ຍວມຕົວເອງພຸ້ນນະ. ເອົາ ພີ່ນ້ອງເອີຍ ເປີດພາບມາມື້ນີ້ເນາະ ຈັ່ງໃດກໍໄດ້ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີ ຄືເກົ່າຄືເດີມເນາະ. ເອົາ ພີ່ນ້ອງເອີຍ ມາພົບພໍ້ກັນໃນມື້ນີ້ ດຽວຊິມາຖ່າຍເບິ່ງນ້ອງທັນວາຄືເກົ່າ ພີ່ນ້ອງເອີຍເນາະ. ກະວ່າຊິເຮັດເຮືອນເຈົ້າຂອງ ພີ່ນ້ອງເອີຍ ບໍ່ດີບໍ່ໄດ້ເຮັດເດີເນາະ. ເພາະວ່າທາງອ້າຍເພິ່ນກໍຊື້ປູນມາໃຫ້ແລ້ວມື້ວານນີ້ ພີ່ນ້ອງເອີຍ ແຕ່ກະບໍ່ໄດ້ເຮັດມື້ນີ້ ເພາະວ່າມີຄົນເສຍເນາະ ພີ່ນ້ອງເນາະ. ໃນບ້ານນີ້ແຫຼະ ນີ້ ໃຕ້ເຮືອນນີ້ແຫຼະ ພີ່ນ້ອງເອີຍ ຄົນກໍຍັງກົວຢູ່ເນາະ. ມີຄົນຕາຍ ພີ່ນ້ອງເອີຍ ຈັ່ງໃດກໍຂໍສະແດງຄວາມເສຍໃຈນຳເນາະ ຜູ້ທີ່ເສຍຊີວິດ ພີ່ນ້ອງເອີຍ. ຄົນເຮົາເປັນເລື່ອງທຳມະດາ ພີ່ນ້ອງເອີຍ ເກີດແກ່ເຈັບຕາຍເນາະ. ໃນເລື່ອງນີ້ເປັນເລື່ອງທຳມະຊາດ ພີ່ນ້ອງເອີຍ. ເຮົາກະຈັ່ງໃດເນາະ ມັນຮອດມື້ຮອດຍາມມັນແລ້ວ ພີ່ນ້ອງເອີຍ. ຈັ່ງໃດກໍຂໍສະແດງຄວາມເສຍໃຈນຳຜູ້ທີ່ເຮືອນເສຍຊີວິດເນາະ ພີ່ນ້ອງເນາະ. ໃຕ້ເຮືອນນ້ອງຫຼ້ານີ້ແຫຼະ ພີ່ນ້ອງເອີຍ ແນມກໍເຫັນນີ້ນະເນາະ. ມື້ນີ້ເລີຍນ້ອງຫຼ້າເລີຍບໍ່ໄດ້ເຮັດວຽກເຈົ້າຂອງ ເຮັດເຮືອນເຈົ້າຂອງ ພີ່ນ້ອງເອີຍ ເພາະວ່າຄະລຳເນາະ ເພາະວ່າເຮັດເຮືອນເຮັດຊານກໍເຮັດບໍ່ໄດ້ ພີ່ນ້ອງເອີຍ ເພາະວ່າມັນຄະລຳແຖວນ້ອງຫຼ້າ ພີ່ນ້ອງ. ຖ້າວ່າມີຄົນເສຍຫຍັງກໍບໍ່ໄດ້ເຮັດເຮືອນເນາະ ຖ້າເຮັດໄປມັນກໍຈະເປັນນີ້ແນ່ ພີ່ນ້ອງເອີຍ ແພ້ເຈົ້າຂອງເຮືອນ ເພາະເຮົາເຮັດເຮືອນເຮັດຊານມັນກະບໍ່ດີແນ່ ພີ່ນ້ອງເອີຍ ຜູ້ຢູ່ນີ້ແຫຼະ ມັນກະບໍ່ດີແນ່ເລີຍ ບໍ່ໄດ້ເຮັດເນາະ ພີ່ນ້ອງເນາະ. ເອົາ ມື້ນີ້ເລີຍ ພີ່ນ້ອງເອີຍ ຈັ່ງໃດກໍໄດ້ເນາະ ເຫັນທາງແມ່ໆ FC ເພິ່ນທັກທາຍຖາມເຂົ້າມາຫຼາຍເນາະ ພີ່ນ້ອງເນາະ. ທາງນ້ອງທັນວາເພິ່ນ ພີ່ນ້ອງເອີຍເນາະ ໃສ່ຊື່ທັນວານັ້ນແລ້ວ ພີ່ນ້ອງເອີຍ ດີແລ້ວ ເພິ່ນວ່າເອີ້ນງ່າຍຈຳງ່າຍເນາະ. ນ້ອງຫຼ້າກໍວ່ານີ້ແຫຼະ ພີ່ນ້ອງເອີຍເນາະ ນ້ອງທັນວາເລີຍເນາະ ໃສ່ທັນວານັ້ນແຫຼະ ພີ່ນ້ອງເອີຍ ຈັ່ງໃດກໍໄດ້ເນາະ. ແລ້ວກໍເຫັນ FC ເພິ່ນຄອມເມັນເຂົ້າມາຢູ່ຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເນາະ ທີ່ເຫັນເມັ້ນ ຄອຍເມັ້ນບອກ ແລ້ວກໍເປັນແນວໃດແນວໃດ ພີ່ນ້ອງເອີຍ. ໃນທາງທີ່ດີນ້ອງຫຼ້າກໍຊິ ຕົວໃດມັນດີນ້ອງຫຼ້າກໍຊິເອົາມານຳໃຊ້ ແລ້ວກໍບອກເຕືອນທຸກຄົນເນາະ ພີ່ນ້ອງເນາະ. ເປັນແນວໃດກໍໄດ້ ຈັ່ງໃດວ່າ ຄືວ່າເນາະ ອັນ ທັກເຂົ້າມາຢູ່ ພີ່ນ້ອງ ເພິ່ນວ່າ ຢ່າໃຫ້ຄົນເປັນຫວັດເປັນໄອໃກ້ເດັກນ້ອຍເດີ ເພິ່ນວ່າເນາະ. ເພິ່ນຢ້ານມັນຕິດໄອ ເພາະວ່າຕິດໄອຕິດໄຂ້ ພີ່ນ້ອງເອີຍ ເພາະວ່ານ້ອງຍັງນ້ອຍຢູ່ ຕິດງ່າຍ ເພິ່ນວ່າເນາະ ຕິດເຊື້ອງ່າຍເນາະ. ແລ້ວກໍເລື່ອງມັດຂໍ້ມັດແຂນກໍຍັງ ພີ່ນ້ອງເອີຍ ຕອນນີ້ເນາະ ຍັງ. ແລ້ວກໍມື້ວານນີ້ນ້ອງຫຼ້າຖາມໄຖ່ທາງພໍ່ຊື່ໆ ພີ່ນ້ອງເອີຍ ຖາມວ່າ ເຮັດຈັ່ງໃດໄດ້ອັນນັ້ນອັນນີ້ບໍ່ ເພາະວ່ານ້ອງຫຼ້າກໍບໍ່ຮູ້ເດ້ ພີ່ນ້ອງເອີຍ ຕ້ອງຖາມຄວາມຮູ້ໄວ້ກ່ອນເນາະ ເປັນແນວໃດກໍໄດ້. ນັ້ນແຫຼະ ພີ່ນ້ອງເອີຍ ບໍ່ວິດຄຳຜູ້ໃຫຍ່ຄືເກົ່າ ຜູ້ໃຫຍ່ເພິ່ນກໍໜ້າຊິຮູ້ເບິດແຫຼະເນາະ ເພາະວ່າທັງພໍ່ທັງແມ່ກໍໄດ້ ເພາະວ່າເພິ່ນກໍເຄີຍຜ່ານປະສົບການນີ້ມາກ່ອນ ພີ່ນ້ອງເອີຍເນາະ. ເພິ່ນກໍໜ້າຊິຮູ້ຢູ່ແລ້ວວ່າເປັນແນວໃດແນວໃດ ເດັກແລກເກີດເນາະ ຕ້ອງເບິ່ງຈັ່ງໃດ ດູແລຈັ່ງໃດ ພີ່ນ້ອງເອີຍ. ອັນນີ້ກໍນ້ອງຫຼ້າເປັນຄົນຖ່າຍທຳໃຫ້ແມ່ໆ FC ແລ້ວກໍເບິ່ງໄປນຳກັນ ພີ່ນ້ອງເອີຍເນາະ ເປັນຈັ່ງໃດກໍໄດ້. ມື້ຄືນນີ້ກໍນ້ອງຫຼ້າບໍ່ໄດ້ອອກມາ ພີ່ນ້ອງເອີຍເນາະ ບໍ່ໄດ້ອອກມາເບິ່ງນຳ ເອົາມາຫຼິ້ນນຳເພິ່ນ ພີ່ນ້ອງເອີຍ. ມື້ຄືນນີ້ອີ່ພໍ່ຄືວ່າແຂກຄົນກໍມາຫຼາຍຄົນຢູ່ ຄົນໃນບ້ານໃກ້ເຮືອນຄຽງເນາະ ອ້າຍນ້ອງ ພີ່ນ້ອງເອີຍ ເພິ່ນມາຫຼິ້ນມາສະແດງຄວາມຍິນດີນຳ ແລ້ວກໍມາຫຼິ້ນນຳອັນນ້ອງທັນວາເພິ່ນ ພີ່ນ້ອງເອີຍ. ນ້ອງທັນວາກາຍເປັນຄົນດັງທັນທີເລີຍ ພີ່ນ້ອງ ບັດນີ້ເນາະ. ໃຜກໍວ່າ ໂອ້ຍ FC ທັນວາເດີ ພີ່ນ້ອງເອີຍເນາະ. ເອົາ ເດ ເຂົ້າໄປຫຍອກເພິ່ນກ່ອນ ພີ່ນ້ອງເອີຍ ເຂົ້າໄປເບິ່ງນ້ອງວີກ່ອນ ຈັກໄດ້ແດ່ເນາະ. ຕອນນີ້ມາຮອດເຮືອນແລ້ວ ເປັນຈັ່ງໃດ ຄວາມເມື່ອຍ ອັນນັ້ນນີ້ຍັງໄຄແດ່ແລ້ວບໍ່? ຫຼືວ່າມື້ວານນີ້ຍັງອັນ ໄປ ແນ່ແລ້ວ ເພິ່ນວ່າຍັງມາເຮືອນໄດ້ພີ່ນ້ອງເອີຍ ຢ້ານວ່າເປັນເມື່ອຍເປັນຫຍັງເນາະ. ດຽວເຂົ້າໄປຖາມໄຖ່ເບິ່ງກ່ອນ ເປັນຈັ່ງໃດແນ່ພີ່ນ້ອງເອີຍມື້ນີ້. ໄປ ຈັ່ງໃດກໍໄດ້ເນາະ. ນີ້ພີ່ນ້ອງເອີຍ ເຮືອນໃຕ້ນີ້ແຫຼະເນາະ ຫວ່າງກົກມ່ວງ ຫວ່າງນີ້ແຫຼະພີ່ນ້ອງເອີຍ ກໍມີຄົນເສຍເນາະ. ໂທ້ ໄປ ດຽວເຂົ້າໄປຫຼິ້ນນຳນ້ອງທັນວາເພິ່ນກ່ອນພີ່ນ້ອງເອີຍ. ເຮົາຈະບໍ່ເຫັນໄມ້ເນາະ. ເອົາ ພີ່ນ້ອງເອີຍ ໂຕ ເອົາໄວ້ ເອົາໄວ້ເດີ. ເອົາ ພີ່ນ້ອງເອີຍເນາະ ໂທ້ ເປັນຫຍັງນ້ອງຈ້ອຍ? ສະບາຍດີນ້ອງຈ້ອຍ. ເປັນຈັ່ງໃດແມ່ ມື້ຄືນນີ້ບໍ່ໄດ້ໄຫ້ບໍ່? ໄຫ້ກໍທຳມະດາ ໄຫ້ໄດ້ນີ້ເນາະ. ແຕ່ກໍເປັນຫ່ວງຫຼານນະ ປານໃດຊິຫາເມຍພໍໄດ້ມາກິນລາບ. ຍັງບໍ່ມີໃຜເອົາ. ສະບາຍດີບໍ່ສົງ ພີ່ນ້ອງເອີຍ. ບໍ່ເປີດອອກເດັກນ້ອຍ ນອນນະບາດນີ້. ນອນແລ້ວພີ່ນ້ອງ ນ້ອງທັນວາກໍໄດ້ ໃສ່ຊື່ທັນວາ. ທັນວາ. ບໍ່ເຫັນໜ້າແຕ່ໄທ ເປີດເຂົ້າໄປໜ້າມັນ ເອົາອອກ. ນອນຫຼັບແລ້ວ. ອຶບ ແນ່ບໍ່ສົງ ມຸ້ງເພິ່ນບໍ່ນີ້ເນາະ. ເດ້ພີ່ນ້ອງເອີຍ ນອນຫຼັບແລ້ວ. ຊາຍຢູ່ຄຸນຄຳໄປເຂົ້ານະ. ແຕ່ວ່າທັນວາจ๋າເນາະ ຮູ້ຈັກຢູ່ບໍ່ ທັນວາເປັນຄົນດັງນີ້ນະ. ນ້ອງທັນວາເປັນຄົນດັງແລ້ວພີ່ນ້ອງເອີຍ ທັນວານີ້. ເປັນຈັ່ງໃດນ້ອງວີ ຄືຕຸ້ມບໍ່ຫົ່ມ ໜາວບໍ່? ອາບນ້ຳມາແຕ່ເວັນ. ເອີ ອາບນ້ຳ. ແມ່ນ. ຄິດວ່າຕອນເວັນນີ້ຍັງຕຸ້ມບໍ່ຫົ່ມໂຕໆຢູ່ ບໍ່ຮ້ອນບໍ່ເນາະ? ເອີ ຕຸ້ມມັນຮ້ອນແຫຼະລຸກອາບ. ເອີ ຕຸ້ມມັນຮ້ອນແລ້ວລຸກອາບບໍ່? ແມ່ນ ອາບໄປເລີຍ. ຕ້ອງໄດ້ອາບຕະຫຼອດ. ແມ່ນ. ມື້ໜຶ່ງຈັກເທື່ອອາບບັດ? ຈັງຫວະເນາະ. 10 ພຸ້ນແຫຼະ. ເນາະ ອາບຫຼາຍເທື່ອດີດອກເນາະ. ນີ້ ກ້ອງກໍຢາກແດງແດ່ພີ່ນ້ອງເອີຍ ມືດຈະວ່າໃດເນາະ ຢູ່ໃນ ເອີຍ ທັນວາຈ໋າ. ມື້ອື່ນຊິໄດ້ໄປບໍ່? ແຕ່ເພິ່ນເຮັດເຮືອນໄປ. ທັນວາ ທັນວາເປັນຄົນດັງແລ້ວພີ່ນ້ອງເອີຍ ນ້ອງທັນວາເຮົານີ້ເນາະ. ນອນຫຼັບແລ້ວ. ເປັນຫຍັງເນາະ ເຮົາມີເຂົ້າມີໄຂ່ນະ. ມາ ກາງມຸ້ງໃຫ້ເພິ່ນກ່ອນ ມຸ້ງເພິ່ນ. ເອີ ບໍ່ມີໃຜອັນນີ້ດອກພີ່ນ້ອງເອີຍເນາະ. ກາງມຸ້ງຄັກແນ່ ຢ້ານຍຸງກັດຊັ້ນເດ້ ເດັກນ້ອຍ ແຮງອັນຕິດງ່າຍເດ້ເດັກນ້ອຍ. ກະນອນກາງຄືນລະໄຫ້. ໄຫ້ບໍ່ກາງຄືນ? ໄຫ້ກາງຄືນ. ໄຄຢູ່ຕອນເວັນນອນເນາະ. ຕອນເວັນມັນນອນ ກາງຄືນລະໄຫ້ ນອນຫຼັບຕາໄວ້ໄຫ້ກາງຄືນ. ພີ່ນ້ອງເອີຍ ນອນຫຼັບແລ້ວ ນ້ອງທັນວາເພິ່ນກໍໄດ້ເນາະ. ທາງນ້ອງວີກໍຕ້ອງໄດ້ອາບຕະຫຼອດເນາະ ນ້ຳກໍໄດ້. ແມ່ນ. ຕົ້ມນ້ຳອາບບໍ່ ຫຼືວ່າອາບນ້ຳປົກກະຕິ? ນ້ຳໃດເຮົາປົກກະຕິເຮົາ. ເອີ ນ້ຳເຢັນ. ນ້ຳເຢັນນະເນາະ. ຄັນຕົ້ມນ້ຳມັນກຳຮ້ອນນະຕອນນັ້ນເນາະ. ຢູ່ກຳເຢັນພີ່ນ້ອງເອີຍ. ເລື່ອງອັນບໍ່ໄດ້ກິນອັນນົມ ອັນກິນນົມບໍ່ໄດ້ ນົມກະປ໋ອງບໍ່? ນີ້ເດ້ ນົມ. ເອີ ອັນນີ້ບໍ່? ກິນນົມອັນນີ້ພີ່ນ້ອງເອີຍ. ບໍ່ໄດ້ແມ່ນອັນກິນນົມນ້ອງວີເອງເດ້ເນາະ ກິນນົມກະປ໋ອງ. ປ໋ອງເທົ່າໃດແມ່? 220,000 ບໍ່? ໂດຍ. ເອີ ຊື້ຕາມຕະຫຼາດເຊໂນນີ້ກໍມີບໍ່ ຫຼືວ່າໄປຊື້ໃນໂຮງໝໍເລີຍ ຫຼືວ່າແບບໃດ? ມີທົ່ວໄປ. ເອີ ມີເບິດເນາະ ມີຂາຍທົ່ວໄປເນາະ. ແມ່ນ. ໄດ້ວ່າຣີວິວຂອງໃຫ້ເພິ່ນອີກແລ້ວນີ້ເນາະ. ຖາມຊື່ໄດ້ພີ່ນ້ອງເອີຍເນາະ. ຊ່ອຍຈັງແລ້ວມາກິນລາແລ້ວ ຊ່ອຍແລ້ວບາດຊ່ອຍດົມແລ້ວ. ຖ່າຍຢູ່ຕະຫຼອດ. ເອີ ເປັນຄົນດັງແລ້ວໄດ໋ນ້ອງທັນວາເພິ່ນນະ. ໂອ້ຍ ເອີ ເປັນຄົນດັງແລ້ວບາດນີ້. ເອີ ດັງແຕ່ເກີດເລີຍ. ເກີດມາແລ້ວດັງແລ້ວໄດ໋ເພິ່ນນີ້. ໂອ້ ຄົນເບິ່ງເປັນໝື່ນພຸ້ນ. ໂອ້ ແຕ່ລະຄລິບ ເຈົ້າກັນກໍເຂົ້າເບິ່ງແມ່ນນີ້ນະ ບໍ່ຖ່າຍນະ ກັນກໍເຂົ້າເລີຍ. ນ້ອງທັນວາພີ່ນ້ອງເອີຍ. ໂອ້ ຄົນເບິ່ງເນາະ. ຍ. ເບິ່ງອັນທາງພໍ່ກໍຍັງບໍ່ມີອັນໂທລະສັບຢູ່ເນາະ ທາງພໍ່ນ້ອງວີກໍໄດ້ ເຫັນມີໂທລະສັບເຄື່ອງດີໆແດ່ພີ່ນ້ອງເອີຍ ໃສ່ຊ່ອງໃຫ້ເລີຍບັດນີ້ເນາະ ເປີດຊ່ອງເລີຍນ້ອງທັນວາວ່າຊັ້ນເນາະ ເພິ່ນວ່າດີໄດ໋ ໃສ່ຊື່ອັນນີ້ບໍ່ໄດ້ປ່ຽນເລີຍບໍ່ແມ່? ໃສ່ນີ້ເລີຍບໍ່? ໃສ່ເລີຍແລ້ວ. ເຫັນ FC ເພິ່ນວ່າຖາມຢູ່ໄດ໋ ເພິ່ນວ່າໃຫ້ໃສ່ແບບນີ້ເລີຍແຫຼະ ດີ ເພິ່ນວ່າ ຈຳງ່າຍ ເພິ່ນວ່າ ຄັນແມ່ນວັນເກີດກໍແມ່ນວັນຊາດລະແມ່ນໂລດ ວັນຊາດ 2 ທັນວາ 2 ທັນວາເນາະ. ພີ່ນ້ອງເອີຍ ເປັນງານເຈົ້າງານນາຍໂລດໄດ໋ເນາະ ໃຫຍ່ມາກໍໃຫ້ເປັນເຈົ້າເປັນນາຍເນາະ ເປັນນັກເລງບໍ່ໄດ້ເດ້ ເຫັນວ່າເກີດ ແມ່ບໍ່ໃຫ້ເຫັນໜ້າບໍ່? ນ້ອງເຫັນແມ່ເຫັນໜ້າ ເຫັນ ເທື່ອສອງພຸ້ນ. ຮະ? ລົງເທື່ອ ຫຼາຍເທື່ອແລ້ວ. ໂອ້ຍ ຫຼາຍຄລິບແລ້ວ ຖ່າຍຊຸມື້ ມື້ລະສອງຄລິບສາມຄລິບ ຖ່າຍລົງ. ຄົນກໍເຂົ້າເບິ່ງນັ້ນເນາະ. ຄົນເບິ່ງຢູ່ເດ້ ເປັນຈັ່ງໃດຊະນ້ອງວີ ບໍ່ໄດ້ເມື່ອຍບໍ່ໄດ້ຫຍັງບໍ່ ປະສົງ? ບໍ່ນະ. ພີ່ນ້ອງເອີຍ ເພິ່ນໜາວແລ້ວຕອນນີ້ເນາະ ເບິ່ງ ອາບນ້ຳໃໝ່ ຫົ່ມໂຕສອງຜືນ ພີ່ນ້ອງເອີຍເນາະ ໜາວບໍ່ໜາວກໍໄດ້ເນາະ ເບິ່ງຢູ່ນີ້ແຫຼະ ສອງຜືນຕຸ້ມ ແຂງແຮງຂຶ້ນຫຼາຍແລ້ວ. ນີ້ແຫຼະ ບໍ່ເປັນເມື່ອຍເປັນຫຍັງກໍໄດ້ເນາະ ມີແຕ່ທາງແມ່ອ້ອຍເພິ່ນແຫຼະເນາະ. ແມ່ອ້ອຍເພິ່ນແຫຼະ ຍື່ນມືຊ່ອຍ ຍື່ນມືຊ່ອຍເບິ່ງນ້ອງທັນວາ ພີ່ນ້ອງເອີຍ. ຍື່ນມືຊ່ອຍ ນີ້ເດ້ເນາະ. ເງິນເພິ່ນ 2 ລ້ານພຸ້ນ ໄປໂຮງໝໍ ເອົາມາຊ່ອຍ ຊ່ອຍແລ້ວ ຝາກໃຫ້ແຕ່ ເພິ່ນຝາກໃຫ້ ໂອ້ຍ ຍັງອັນ ບັດນີ້ມັນວິດກຳອັນ ຈັກມື້ ເຈັດມື້ເລີຍເນາະ ເພິ່ນວ່າເນາະ ແມ່ນ ເຈັດມື້ ແລ້ວກໍ ມື້ ແລ້ວກໍຜູກຂໍ້ຕໍ່ແຂນ ຜູກແຂນບັດນີ້ເນາະ ຜູກແຂນນັ້ນ ຮັບຂວັນນ້ອງບັດນີ້ ພີ່ນ້ອງເອີຍ. ຈັກຊິແມ່ນຕົກມື້ວັນຫຍັງແມ່? ດຽວຫຼາຍເບິ່ງ ໄດ້ສອງ ຫາກໍໄດ້ຄືນໜຶ່ງ ຫາກໍໄດ້ຄືນໜຶ່ງເນາະ ແມ່ນ ຫາກໍໄດ້ມື້ໜຶ່ງ ພີ່ນ້ອງ ຍັງຫົກມື້. ຍັງຫົກມື້ ຍັງຫົກມື້ ພີ່ນ້ອງເອີຍ ກໍຊິແມ່ນຫຼາຍມື້ເຕີບຢູ່ດອກເນາະ. ມາທ່ຽວກັນຫຼາຍຄົນຢູ່ດອກ ພີ່ນ້ອງມາໝົດ ເຕັມເຮືອນ. ມື້ນັ້ນຖືວັນ ໄປຫາຊື້ຂອງຢູ່ຂອງກິນແຫຼະ ຖືວັນພຸດ ຊິປະມານວັນພຸດ. ຈັ່ງໃດ ມື້ຄືນນີ້ຄົນມາຫຼິ້ນຫຼາຍຢູ່ບໍ່ແມ່? ເຕັມເຮືອນ ເຕັມເນາະ ມື້ຄືນນີ້ເນາະ ພີ່ນ້ອງເຕັມເຮືອນຄືນນີ້. ນ້ອງຫຼ້າບໍ່ໄດ້ມາ ພີ່ນ້ອງ ມື້ຄືນນີ້ ເພາະວ່າຢູ່ຄາເບິ່ງເຮືອນຫຼັງພຸ້ນເນາະ ຊື້ເຫຼົ້າຊື້ຢາໃຫ້ເພິ່ນ. ເອົ້າ ລືມຖາມທາງແມ່ໄດ໋ ພີ່ນ້ອງ ມາຖາມກ່ອນ ເລື່ອງຄ່າຫືດຄ່າຢາ ສະຫຼຸບແລ້ວເບິດເທົ່າໃດບາດນີ້? ເພາະວ່າກັບ ເບິດ 5 ລ້ານ. ຮະ? ເບິດ 5 ລ້ານ ເບິດ 5 ລ້ານພຸ້ນບໍ? ໂດຍ. ເບິດໄປ 5 ລ້ານ ພີ່ນ້ອງເອີຍເນາະ ກະທຳມະດາເນາະ. ແມ່ນ ທຳມະດາ ຄ່າຫືດຄ່າຢາກະມັນແພງແລ້ວ ຊ່ວງນີ້ເນາະ ມັນອັນແພງຢູ່ແລ້ວ ພີ່ນ້ອງເອີຍ ເຮົາອັນນີ້ເນາະ ຫືດຢາເລື່ອງ ແມ່ນ ໃນໄປໂຮງໝໍ ແລ້ວກະຄົນເຈັບທ້ອງໄດ້ລູກເນາະ ມັນກະອີກຢ່າງຄົນກະອອກອັນເລືອດກະອອກຫຼາຍເນາະ. ແມ່ນ. ຄົນເບິດເລືອດ ໃຊ້ ໃຊ້ຢາເລີຍນະ ຖົມຢາຕະຫຼອດເນາະ ຖົມຢາຕະຫຼອດ ພີ່ນ້ອງເອີຍ. ລາງຄົນນີ້ ໂອ້ໂຕ ເຫັນຫຼາຍຜູ້ຫຼາຍຄົນຢູ່ ພີ່ນ້ອງເອີຍ. ດີແລ້ວ ນ້ອງວີກໍແຂງແຮງດີເນາະ. ນ້ອງວີກໍສະຫຼົບເດ້ເທື່ອໜຶ່ງ. ນ້ອງວີກໍຈົນສະຫຼົບເທື່ອໜຶ່ງເນາະ. ເອົາເຂົ້າຫ້ອງນ້ຳແລ້ວສະຫຼົບບໍ່ຮູ້ເມື່ອເລີຍ. ອໍ ເລືອດ ຖົມຢາໃສ່ອີກ ເລືອດອອກຫຼາຍເນາະ. ແມ່ນ. ໜ້າຈົນຊີດເບິດເດ້ ຈົນຊີດໝົດເລີຍ. ແນມເບິ່ງ ໂອ້ໂຕ ໜ້າຈົນແບບບໍ່ແມ່ນໜ້າຄົນ ຊີດອີ່ຫຼີລໍ. ຊີດຈົນບໍ່ມີເລືອດຈັກດີ້. ມັນເລືອດອອກຫຼາຍເດ້ ເລືອດອອກຫຼາຍເນາະ. ຄົນບາງຄົນບໍ່ແຂງແຮງຄືນ້ອງວີກະ ຄົນເລືອດຈາງບັດນີ້ ເລືອດຈາງ ມັນບໍ່ມີເລືອດ ເລືອດບໍ່ໄດ້ຫຼາຍນ້ອງວີຫະ. ຄະແນນວ່າເບິ່ງທ້ອງກໍຍັງບໍ່ມີໄປສັງໃນທ້ອງກໍໄດ້ເນາະ ມີແຕ່ຄົນ ຄົນນ້ອຍ ພີ່ນ້ອງເອີຍ. ບໍ່ມີ ເພິ່ນວ່າ ມີແຕ່ຄົນ ມີແຕ່ຄົນ ເນາະ. ແມ່ນ. ເອົາພື້ນເຂົ້ານ້ຳບໍ່ໄດ້ຄ່ອຍກິນປານໃດເພິ່ນນະ. ເພິ່ນກໍເລັກນ້ອຍແຫຼະ ກິນອັນເລັກອັນນ້ອຍຊື່ ກິນໝີ່ ກິນເຂົ້າປຸ້ນໄປຊັ້ນ. ແລ້ວກໍແລ້ວເຂົ້າ. ຄືວ່າເຮືອນໃຕ້ກໍມີຄົນເສຍຢູ່ ພີ່ນ້ອງເອີຍ. ອັນນັ້ນກໍໄດ້ເນາະ ນ້ອງຫຼ້າວ່າຈະໄດ້ເຮັດເຮືອນເຈົ້າຂອງ ກໍຊິບໍ່ໄດ້ເຮັດລະມື້ນີ້. ບໍ່ໄດ້ເຮັດແລ້ວ. ຈັກຊິເປັນຈັກມື້ເນາະ ເພິ່ນເອົາໄປເນາະ ຫຼາຍມື້ເຕີບໄປຈັກນະ. ໄປມື້ນີ້ແລ້ວວະ ໄປຕອນແລງນີ້ແຫຼະ. ມື້ນີ້ບໍ່? ແມ່ນ. ຄິດວ່າໄວ້ຫຼາຍມື້ຊະດອກ. ບໍ່ ເພິ່ນເສຍມື້ວານນີ້ ມື້ນີ້ເພິ່ນກໍເອົາໄປ. ເພິ່ນຖ້າອັນລູກຫຼານເພິ່ນມາຢູ່ເນາະ. ຖ້າລູກຫຼານມາແຕ່ກຸງເທບ. ມາແຕ່ໄທຢູ່ ພີ່ນ້ອງ ມາແຕ່ໄທພຸ້ນແຫຼະ. ລູກຫຼານເພິ່ນຈະໄດ້ກໍຮອດແລ້ວ. ຂາດມາລາວແລ້ວ. ພີ່ນ້ອງເນາະ ສະຫຼຸບລວມໆແລ້ວ ຄ່າຫືດຄ່າຢາກໍເບິດໄປຢູ່ ລ້ານ ລ້ານປາຍເນາະ. ກໍຄືຄ່າຢາກໍຊິບໍ່ປານໃດລະພີ່ນ້ອງ ລວມເບິດທັງຊື້ຢູ່ຊື້ກິນນັ້ນແຫຼະ ເບິດຮອດ 5 ລ້ານກໍໄດ້. 5 ລ້ານເນາະ ຊື້ກິນ ຊື້ຢູ່ຊື້ກິນ ຄ່າລົດຄ່າລາງ. ໂດຍ ກໍດີແລ້ວເບິດສ່ຳນີ້ພີ່ນ້ອງເອີຍເນາະ. ເຫັນແລ້ວກໍ ໂດຍ ວ່າຄົນກໍປອດໄພດີເນາະ. ແມ່ນ ລາງຄົນເພິ່ນວ່າ ໂອ້ຍ ຢ້ານໄດ້ຜ່າໄດ້ຫຍັງບໍ່ ພີ່ນ້ອງເອີຍ ຕົກໃຈຢ້ານໄດ້ຜ່າແຫຼະທາງນີ້ ຕອນແລກໆເນາະ ສະຖານະການນັ້ນ. ໂອ້ ເບິ່ງກະ ນ້ອງລີນະ ມີແຕ່ລູກ ບໍ່ມີນ້ຳ ເພິ່ນວ່າ ບໍ່ມີນ້ຳ ຢ້ານໄດ້ຜ່າໄດ້ຫຍັງ. ໂອ້ ຄັນໄດ້ຜ່ານີ້ຫຍຸ້ງເລີຍ ພີ່ນ້ອງ. ດີແລ້ວໄດ້ອອກ ອັນນີ້ເຂົ້າກໍບໍ່ໄດ້ຮອດຊົ່ວໂມງຊ້ຳເນາະ ແປັບດຽວອອກມາໄດ້ພີ່ນ້ອງເອີຍ ປະມານນັ້ນ 10-20 ນາທີແຫຼະ. ອ້າວ ວ່າໄດ້ແລ້ວວະ ໂອ້ ໄດ້ງ່າຍແທ້ວະ ໄດ້ງ່າຍຢູ່. ເບິ່ງລາງຄົນໃນໂຮງໝໍນະເນາະ ຫຼົບໄປຫຼົບມາ ຫຼົບໄປຫຼົບມາຢູ່ 10 ກວ່າຫຼົບຍັງບໍ່ໄດ້ຢູ່. ສອງຄົນອັນນັ້ນ ເມືອຊື່ໆ ເຈັບຢູ່ ເຮົາບໍ່ໄດ້. 10 ກວ່າຫຼົບ ຫຼົບໄປຫຼົບມາ ຫຼົບໄປຫຼົບມາຢູ່. ບັດຢູ່ນັ້ນກະມາກ່ອນກະສອງເທື່ອສາມເທື່ອ ເຂົ້າຫ້ອງຄອດກະບໍ່ໄດ້. ຜູ້ມາກ່ອນເປັນຄືນ ນອນຢູ່ໃນຫັ້ນບໍ່ໄດ້ເມືອເລີຍ ກໍຍັງທັນໄດ້ໄດ້. ອັນນີ້ມາປຸບໄດ້ເລີຍ. ຫາວ່າບຸນຄຸນພໍ່ແມ່. ນ້ອງນີ້ນີ້ໄປແລ້ວກະເຂົ້າຫ້ອງຄອດແລ້ວກະຄາວດຽວກັນໄດ້. ບໍ່ໄດ້ດົນເດ້ ຜູ້ມັນໄດ້ງ່າຍພີ່ນ້ອງ. ແຕ່ວ່າຄົນບໍ່ມີເລືອດແລ້ວມັນລຸກໄປແລ້ວຢາກວິນ. ມັນນີ້ແຫຼະ ຄົນມັນເລືອດໜ້ອຍ ອີກຢ່າງມັນເລືອດອອກຫຼາຍບາດນີ້ເນາະ ມັນເລີຍເປັນວິນເປັນຫຍັງໄປພີ່ນ້ອງເອີຍ. ມານອນ ເອົານອນນຳມານອນ ເບິ່ງໄດ້ເນາະ ໂຕນີ້ແຫຼະນີ້ ໄປຄຸບນ້ອງທັນວາເອົາອີກແລ້ວເຈົ້ານີ້. ເຈົ້າຊິບໍ່ໄດ້ຢູ່ໃນເຮືອນແລ້ວມື້ນີ້ຫາ ເຈົ້າເຮັດ ທັນວາ ເດືອນກໍເດືອນທັນວາເດ້ ທີ 2 ທັນວາ ໃສ່ທັນວາເລີຍ. ຖ້າວ່າຜູ້ຍິງນີ້ຊິບໍ່ເໝາະປານໃດ ທັນວາກໍໄດ້ ອັນນີ້ຜູ້ຊາຍເອົາເລີຍວະ ນ້ອງທັນວາເລີຍພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຊິບຸນບັດເດີ ຊື້ບັດໄດ້. ໂຕນີ້ແຫຼະພີ່ນ້ອງເອີຍ ເບິ່ງແຕ່ໂຕນີ້ນະນີ້. ຢ່າໄປຄຸບນ້ອງທັນວາຂ້ອຍໄດ້ເຈົ້ານີ້ ບໍ່ໄດ້ຢູ່ເຮືອນແທ້ໆ ມື້ນີ້ຂ້ອຍປະຢູ່ນາໂລດນີ້. ນອນນຳ ອັນນີ້ໄດ໋ ມາເນາະ ຢ່າພີ່ນ້ອງເອີຍ ນອນຕຶງຫົວນ້ອງວີແລ້ວເນາະ ຫຍຸ້ມແລ້ວ. ອັນນີ້ແຫຼະປຸກເນາະ ຫາປຸກຄົນຕອນເຊົ້ານະ ບໍ່ໄດ້ຕື່ນສາຍ ມັນຫາປຸກແຫຼະ. ເລຍໜ້າເລຍຕາແລ້ວ ໝານ້ອຍເຈົ້າ ຈັ່ງໃດ ພີ່ນ້ອງເອີຍ ມີແຕ່ບ່າວຊົງນີ້ແຫຼະພີ່ນ້ອງເນາະ ບໍ່ໄດ້ຫ່າງກັບນ້ອງວີເດ້ ເບິ່ງຕະຫຼອດເນາະ. ພີ່ນ້ອງເອີຍ ເອົາຊະ ທາງພຸ້ນກໍຫຼັບແຫຼະ ບໍ່ໄດ້ນອນເບິດຄືນມາຈັກນັ້ນນະ ບໍ່ ເຝົ້າຫຼານນັ້ນ. ປ່ຽນກັນກັບແມ່ ປ່ຽນກັນບໍ່? ແຈ້ງບໍ່? ບໍ່ ບໍ່ໄດ້ນອນກາງຄືນ. ກາງຄືນນອນ ບໍ່ໄດ້ນອນແລ້ວເນາະ ຢູ່ແຈ້ງເລີຍພີ່ນ້ອງເອີຍ. ມີຄົນມາຫຼິ້ນໄພ້ເຕັມເຮືອນແລ້ວເນາະ. ແມ່ນ ເຂົາຫຼິ້ນໄພ້ພີ່ນ້ອງ. ເຂົາວ່າຕາມບ້ານນອກບ້ານນາເຮົາ ໃຜໄດ້ລູກອອກກອອກກຳ ມີແຕ່ຄົນມາຫຼິ້ນພື້ນ ຫຼິ້ນໄພ້ພີ່ນ້ອງ ຜູ້ໃຫຍ່ເພິ່ນເນາະ ເອົາມາຫຼິ້ນໄພ້ເຕັມເຮືອນແຫຼະ. ວ່າທາງພຸ້ນກໍມີຄົນເສຍອີກ ທາງພຸ້ນກໍຊິເຕັມອີກພີ່ນ້ອງເອີຍ. ຮ້ອນແລ້ວບໍ່? ຍັງບໍ່ຮ້ອນຢູ່? ຮ້ອນຢູ່ ນານຮ້ອນແທ້. ອໍ ສອງຄືນນີ້ເນາະ ຖະໜົນເລີຍ ຕຸ້ມຊິອີກ. ແຕ່ເບິ່ງໃນຕຸ້ມຜ້າມັນຮ້ອນແລ້ວ ອາບນ້ຳ ຮ້ອນບໍ່ໄດ້ອາບນ້ຳ ອາບນ້ຳແລ້ວກໍມາຫົ່ມຜ້າ. ຫົ່ມຜ້າ ຢາຄືອອກອາບນ້ຳ. ຍັງໄຄຢູ່ ມັນບໍ່ໄດ້ໜາວປານໃດເນາະ. ຄັນອາກາດແບບເຢັນໆແດ່ບໍ່ແຮງ. ຈະບໍ່ໄດ້ຄືຝົນ ແຕ່ຝົນຊິຕົກເນາະ. ຈັກຝົນຕົກບໍ່ຈັກ ຄຶ້ມຢູ່ ຄຶ້ມ ຢູ່. ວ່າທາງນີ້ໄປຫາເລາະແບ້ມື້ວານນີ້ ຈັກຢ້ານໄດ້ຢ້ານນະຢາພີ່ນ້ອງເອີຍ ແບ້ບໍ່ແຮງຢູ່ຖຽງໃກ້ຄົນເສຍເຈົ້າ ແບ້ກໍໄດ້ ຈົນຄ່ຳຫາແບ້ນະ ແມ່ນຈັກມາຢູ່ ຄ່ຳຍັງບໍ່ອອກມາແຕ່ປ່າຢູ່ ຈົນ 6 ໂມງເລີຍ ມືດແຫຼະ ຍັງຫາແບ້ ເອົາ ໄປຜູ້ດຽວຢ້ານໆວ່າເດ້ ເລາະອັນຢູ່ອັນຖຽງເບິ່ງຄົນເສຍນີ້ ເອົ້າ ໄຫ້ແລ້ວ ໄຫ້ແລ້ວເດ້ ແມ່ ໄຫ້ແລ້ວໄດ໋ ໄຫ້ແລ້ວ ໄຫ້ແລ້ວໄດ໋ ໄຫ້ແລ້ວລູກແມ່ ນອນຍັງ ເວົ້າດັງກໍບໍ່ຈັກເດ້ເນາະ ຕື່ນແລ້ວພີ່ນ້ອງເອີຍ ໄຫ້ແລ້ວບໍ່ໂດນ ໄຫ້ຍາມມັນຍ່ຽວບໍ່ຈັກ ໄຫ້ຍາມມັນຍ່ຽວ ເບິ່ງເຫັນຍ່ຽວບໍ່? ຜ້າຊື້ໄວ້ມຸງມັນສະບາຍ. ເອັດ ໂອ້ ເຫັນໄຫ້ລະຄາງສັ່ນແລ້ວເນາະ ດີເລີຍ. ແປກເຂົ້າ. ຍ່ຽວບໍ່? ບໍ່ ບໍ່ໄດ້ຍ່ຽວ. ຕັ້ງຢາກໄຫ້ຊະເນາະ. ຢາກກິນນົມ ຕົວເອງ ນົມປອງ ນົມປອງ ນີ້ ນົມປອງ. ອັນນີ້ພີ່ນ້ອງເອີຍ ຖ່າຍເອົາຄົນນ້ອຍນີ້ ແລ້ວກໍຕັ້ງໄວ້ຫາໝອຍກ່ອນ. ໂອ້ ເຮົາມີແຕ່ເກນຄົນອັນນີ້ຄົນ ໄລ່ຢູ່ ບັກໃຫຍ່ເນາະ 3 ໂລ ຍັງບໍ່ມື່ນຕາ 3 ໂລ 1 ຂີດ ເອົາມາຕິດ ເດັກນ້ອຍຄືບໍ່ມື່ນຕາ. ນອນ ນອນ ຈັ່ງເບິ່ງ ຄັນບໍ່ມື່ນລະ ມັນເຫຼື້ອມຕາ ເອີ ແຕ່ບ່ອນແຈ້ງ ເຫຼື້ອມຕານະ ອັນເດ້ນີ້ ເຫຼື້ອມຕາດີ ອັນເດ້ ບໍ່ມື່ນຕາ ບໍ່ແມ່ນລູກໜູຊິງ ເນາະ ເຫຼື້ອມຕາຈັກໜ້ອຍ ບໍ່ໄດ້ຢາກມື່ນນະໄດ໋. ມັນກໍ ນີ້ ກາງຄືນຕາແຈ້ງ ກາງຄືນຕາແຈ້ງເນາະເພິ່ນເນາະ ກາງເວັນນີ້ປານໃດ ໜ້າຄົນເປັນຄິງຢູ່ຫັ້ນ ຄົນ 3-4 ເດືອນແລ້ວ ຍັງຕ້ອງມີແຕ່ແກງຄົນເນາະ. ໃນມື້ສອງມື້ພຸ້ນ ເບິ່ງມືກໍໄດ້ພຸ້ນ ບໍ່ໄດ້ນ້ອຍ. ດາວ ດາວ ໂອ້ ຍັດເຂົ້າເດ້ ເດັກນ້ອຍຕົວນີ້ ອັນນີ້ ຈັບເອງ ກິນນົມລະ ພໍແມ່ນຕາພີ່ເຈົ້າ ພໍແຮງແລ້ວ ຄັນໄດ້ກິນເຫຼົ້າແລ້ວ ເອີ ຕ້ອງຍາວນະ ຄັນໄດ້ກິນແລ້ວເບິ່ງນະ ກໍບໍ່ຍາວບໍ່ໄດ້ດອກ ບໍ່ສ່ຽວຈ້ະ ພໍແຮງແລ້ວເນາະ ໃສ່ມາສົ່ງໃນກິລາເອົາລະບາດນີ້ ບໍ່ຍາກດອກ ຄືໄປສົ່ງຢູ່ດອກ ກະເປັນເພື່ອນກັນ ໂຕກໍສົ່ງ ຮອດທາງເປັນກັນຍ່າງດອກ ເຮັດແມ່ຫຍຸ້ມໜ້າຕົວເອງນັ້ນນະ ນັ້ນແລ້ວຈະໄປຊິໄດ້ ເອົາຖົງມືມາໃສ່ນະກະເຕາະຫະ ໃສ່ຖົງມືນະ ມັນຫຍຸ້ມໜ້າຕົວເອງ ດຶງຢິກຢິກ ຍັງບໍ່ມີເລັບດອກສ່ຳນີ້ເນາະ ອັນສົມມື ເອີ ເດີຫົວເດີ ມີແລ້ວບໍ່? ເອີ ແຕ່ດາວ ດາວ ບໍ່ໄດ້ນ້ອຍ ແມ່ເຖົ້າລ້ຽງລະບາດນີ້ຊິຄັກ. ໂອ້ ໜ້າແດງ ຫຍຸມໜ້າຕົວເອງນະ ນີ້ ໂອ້ຍ ໃຊ້ຄວາມຍາກມືເພິ່ນນະ ຄວາມມ່ວນບ່າຍ ເພິ່ນບໍ່ໄດ້ກຳເດ້ ແບມແຈ້ງໆນີ້ນະ ເອົາເຂົາ ຫາຍແລ້ວ ຫາຍເດ້ ບໍ່ຢາກໃສ່ຖົງມື ບໍ່ຢາກໃຫ້ໃສ່. ເອົາໄວ້ຍວມຕົວເອງພຸ້ນນະ. ເພິ່ນວ່າປົກກະຕິດີ ເດັກນ້ອຍໄຫ້ເນາະ ຄຳວ່າເດັກນ້ອຍບໍ່ໄຫ້ນີ້ບໍ່ປົກກະຕິເດ້ເພິ່ນວ່າ. ດີແລ້ວພີ່ນ້ອງເອີຍເນາະ ໄຫ້ຮ້ອງກໍໄດ້ ປອດອີ່ຫຍັງຈັ່ງຊິໄດ້ແຂງແຮງ ພີ່ນ້ອງ. ອີນ້ອຍເອົາໃສ່ມັນຕ້ອງກັບໄວ້ ມັນບໍ່ຢາກໃຫ້ໃສ່ເດ້. ເອົາ ເອົາ ແໝ ບໍ່ສ່ຳນ້ອງນ້ອຍເນາະ ນ້ອງນ້ອຍໃສ່ເປັນເດ້ນ້ອຍເນາະ ໃສ່ຮອດຢູ່ນ້ອຍ ນ້ອງນ້ອຍລາວເຄີຍໃສ່ເດ້ ຫຼານລະ ອັນ ນ້ອງເພິ່ນນະ ນ້ອງນຸດເພິ່ນນະ ຜູ້ຍິງພຸ້ນນະ ພີ່ນ້ອງເອີຍ. ອີນຸດບໍ່ນະເນາະ ນຸດ ນຸດນ້ອຍນີ້ ນີ້ທັນວາ ບາວີ ນ້ອງທັນວາຫັ້ນນີ້ ພໍດີເຂົ້າກັນແລ້ວນະ ອັນນັ້ນນ້ອງເທວີ ອັນນີ້ນ້ອງທັນວາ ພີ່ນ້ອງ ເທວີ ທັນວາ ນັ້ນ. ຫາຍ ຫາຍ ຫາຍແລ້ວ ໄດ້ໃສ່ຖົງມືບໍ່ໄດ້ຈັກເທື່ອແລ້ວຫວາ. ຫາຍ ຫາຍແລ້ວ ຫາຍແລ້ວ ຫາຍແລ້ວ. ເອົາ ນອນ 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 ບັດນີ້ ແລ້ວ ກິນນົມກໍແລ້ວ ກິນນົມກ່ອນບໍ່? ເອີ ນອນແລ້ວ ຄັນບໍ່ໄດ້ກິນ ຄັນກິນອີ່ມມັນຈະນອນ ເອີ ນອນ ຢາກນົມຈັກເນາະ ກໍວ່າໄຫ້ແງກໆ. ເອີ ກິນນົມອີ່ມກໍແລ້ວ ພີ່ນ້ອງເອີຍ ຢາກນອນ. ໄລ່ຄົບນຳຢູ່ ຢາກຍັດມືເຂົ້າຄອ. ເບິດ ເບິດບໍ່ກິນຊ່ຳນັ້ນນະ? ບໍ່ເບິດກໍຈັກໜ້ອຍ. ໂອ້ ກິນຫຼາຍເນາະ. ສອງເທື່ອເພິ່ນມາປຸງ. ຕອນຄືນກໍກິນເດ້ເນາະ ເຫັນໄຫ້ແງກແລ້ວກິນໂລດບໍ່? ໄຫ້ແລ້ວກໍແງກ ແລ້ວກໍອຸ້ມລູກມາກິນ ກິນເອງກໍຫຼັບ. ຫຼັບຄາວໜຶ່ງ ເຈົ້າຊິຫຼັບ ແງກອີກ ກິນອີກເນາະ. ກິນອີກ. ຫຼັບ ຫຼັບໄວ້ ຊວນຄົນຕາເຈົ້າຈ້ຳໃສ່ກັນ ແງກ. ຄັນໄຫ້ບໍ່ໄດ້ກິນວັນນັ້ນແລ້ວນະເພິ່ນນີ້ເນາະ. ມັນກໍຄືບັນລຸດຸບາດ ຕື່ນດຸ. ຕອນເວັນນະໄຄຢູ່ເນາະ ງຽບຢູ່ ພີ່ນ້ອງ ນອນ ເຖິງເຕີບໄດ້ ນີ້ ນີ້ ໜ້າແດງໝົດແລ້ວເນາະ. ຄັນບໍ່ໄດ້ໃສ່ນົມແລ້ວກໍເອົາມືເລີຍຍັດເຂົ້າປາກ. ກໍຫູແລ້ວກ່ອນ ອ້າວ ໃສ່ ໄດ້ລູກນະ ດູໄດ້ ໄດ້ດົນລະ. ຍັງບໍ່ຮ້ອນບໍ່? ບໍ່ວ່າຍັງບໍ່ຮ້ອນ. ໂອ້ ບໍ່ໄດ້. ກິນເປັນໄດ້ ກິນຫວານນະ. ໂອ້ຍ ໄອ້ ລູກໜຶ່ງແຕ່ລູກເພັດ ແລ້ວກໍເອົາເງິນມາໃຫ້ນີ້ແຫຼະ. ໃຜ? ເຂົາລົງເພັດແລ້ວ ໄທເບົາ ບໍ່ໃຫ້ບໍ່ເຮົາ ເຂົາກິນເຖິງບໍ່ຄວາມດີເນາະ. ຄັນໄດ້ກິນລະມິດໂລດໄດ໋. ຄັນບໍ່ໄດ້ກິນລະໄຫ້. ເກີດມາລະກິນແລ້ວເນາະ. ເກີດມາກໍບໍ່ກິນ ກິນເຂົ້າຂອງເພິ່ນໃຫ້ກິນ. ແປ້ງ ແປ້ງລະອີ່ມເລີຍວ່າ ອີ່ມແລ້ວບາດນີ້ ມິດແລ້ວເດ້. ໃສ່ເພັດເພິດໃຫ້ເນາະ ຕີແລ້ວບາດ ເພັດ ເຈົ້າຈັກລວມລວມ ແມ່ນະເປັດສອງໂຕນະ. ອ້າວ ບາດນີ້ ມາ ເບິ່ງກໍເອົາໃສ່ໜ້າຕົວເອງ ຖ້າມັນມີເດັກນະ ມັນຜິດ ແດງເຂົ້າກະແດງ. ໄປ ພີ່ນ້ອງ ບາດນີ້ເນາະ ຕໍ່ ໂອເຄ ໂອເຄ ສຳລັບຄລິບນີ້ກໍໄດ້ ນີ້ແຫຼະ ບ່ອນເພິ່ນອາບນ້ຳອາບໃນກໍໄດ້ ພີ່ນ້ອງ ກາງຢູ່ນີ້ແຫຼະເນາະ. ເອົາ ພີ່ນ້ອງເອີຍ ອອກມານອກກໍຢາກສະຫວ່າງແດ່ໜ້ອຍໜຶ່ງ ເຮືອນມືດ ພີ່ນ້ອງເອີຍ. ຈັ່ງໃດກໍຢູ່ດີມີແຮງເບິດສູ່ສູ່ຄົນ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ FC ທີ່ໃຫ້ຄອຍໃຫ້ເປັນກຳລັງໃຈເນາະ. ໄປ ສຳລັບຄລິບນີ້ກໍໄດ້ ຊິຂໍໂຕໄປກ່ອນ ພີ່ນ້ອງເອີຍ. ເອົາ ສະບາຍດີ ພີ່ນ້ອງ ບາຍບາຍ.